ຄິດໃຫຍ່ ຊິຟື້ນຄືນອານາຈັກຂອງຄອມມິວນິດ ຂອງຜະເດັດການ. ເຖິງບໍ່ເປັນຄອມມິວນິດກໍຕາມ ແຕ່ເປັນຜະເດັດການຂວາຈັດ ປູຕິນນີ້ນະ extremist extreme ຂວາເດ້ orthodox ໝໍນີ້ລອກຄາບເປັນຂວາຈັດ. ພວກຝ່າຍຊ້າຍ ຝ່າຍຄອມມິວນິດນັ້ນ ມັນປາບພີ່ນ້ອງ ແຕ່ມັນມາປີ້ນເປັນຂວາຈັດ ໂດຍອາໄສບັກກາດີຣອບ ໂດຍອາໄສບັກປຣິໂກຈີນ ເປັນທະຫານຮັບຈ້າງ ປາບປາມຄົນຣັດເຊຍທີ່ຢາກເປັນປະຊາທິປະໄຕ ພີ່ນ້ອງ. ແຕ່ໃນທີ່ສຸດຂ້າພະເຈົ້າວ່າ ບັກປູຕິນນີ້ນະ ຈະຈົບບໍ່ດີພີ່ນ້ອງ ຈະຈົບບໍ່ດີ. ມັນຈະມີອັນເປັນໄປຢູ່ພີ່ນ້ອງ ກຳຂອງມັນກຳລັງມາຕາມສະໜອງທີລະໜ້ອຍ. ແຕ່ໃນໄລຍະນີ້ພີ່ນ້ອງ ຢູເຄຣນເຂົາໄດ້ອາວຸດໃໝ່ ໄດ້ເງິນສະໜັບສະໜູນຈາກອາເມລິກາ ຈາກປະເທດມະຫາອຳນາດ ຈາກຝຣັ່ງເສດ ຈາກເຢຍລະມັນ ຈາກປະເທດເຄືອຂ່າຍໂປແລນ ແລະ ລາດເວຍ ລິໂຕເນຍ ຕ່າງໆ ເຂົາສະໜັບສະໜູນໃຫ້ຢູເຄຣນນັ້ນເຂັ້ມແຂງ ເພາະບໍ່ຊັ້ນປະເທດເຫຼົ່ານັ້ນເຂົາກໍຊິຕົກເປັນເຫຍື່ອ. ເຂົາບໍ່ໃຫ້ຢູເຄຣນເສຍ ເຂົາສະໜັບສະໜູນ ເຂົາຊ່ອຍເຫຼືອ. ຈໍເຈຍສົ່ງພວກທະຫານອາສາສະໝັກມາຊ່ວຍ. ເບລາຣຸສ ແມ່ນແຕ່ວ່າປະທານປະເທດນັ້ນເປັນສາຍຂອງຣັດເຊຍ ແຕ່ວ່າຝ່າຍປະຊາຊົນເປັນທະຫານອາສາສະໝັກມາຊ່ອຍລົບໃຫ້ຢູເຄຣນ. ອັນນີ້ແຫຼະພີ່ນ້ອງ ເມື່ອໃດຫາກເບລາຣຸສເປີດສາກເຕະໂຈມຕີຮອບສອງນີ້ ແນ່ນອນຈະເກີດສົງຄາມລາມໄປເຖິງເບລາຣຸສພີ່ນ້ອງ. ຄັ້ງທີສອງນີ້ອາດຈະລາມ. ໃນຕອນນີ້ຢູເຄຣນຍັງອົດກັ້ນໄວ້ ເພາະວ່າບໍ່ຢາກສູ້ເສິກສອງດ້ານ ແລ້ວກະທະຫານໂຕເອງບໍ່ທັນພ້ອມ. ຫຼັງຈາກ 1 ປີແລ້ວ ເຊເລັນສກີໄດ້ໄປໂອ້ລົມເຈລະຈາກັບທຸກປະເທດທີ່ເປັນປະຊາທິປະໄຕ, ຍື່ນມືໄປຫາທຸກປະເທດ, ເວົ້າໃນສະພາທຸກປະເທດ. ມີປະທານາທິບໍດີຄົນດຽວທີ່ສາມາດເວົ້າໄດ້ໃນທຸກສະພາຂອງຢູໂຣບ. ດັ່ງນັ້ນ ຢູເຄຣນຈຶ່ງໄດ້ຮັບການສະໜັບສະໜູນ ເໝືອນດັ່ງວ່າຢູເຄຣນເປັນແບບຢ່າງທີ່ຈະນຳພາໄປສູ່ປະຊາທິປະໄຕ ແລະ ຈະເປັນຫົວຫອກ ເປັນໜ້າກະດານດ້ານໜ້າໃຫ້ປະເທດຢູໂຣບຕ້ານຢັນກັບອິດທິພົນຂອງຣັດເຊຍ. ແຕ່ກ່ອນບໍ່ເຊື່ອ, ເລີ່ມຕົ້ນທີ່ກໍ່ສົງຄາມນັ້ນບໍ່ເຊື່ອ, ຄົນຢູໂຣບບໍ່ເຊື່ອ. ຝຣັ່ງເສດກໍຢາກອຽງຂ້າງຣັດເຊຍ, ຫາທາງອອກ, ຫາທາງແກ້ໄຂແບບນຸ້ມນວນ, ຍອມສູດ, ຍອມຂະຫຍາຍ, ຍອມຫຍັບໃຫ້ຣັດເຊຍ, ໃຫ້ບັກປູຕິນແດ່. ໄຄຣເມຍບໍ, ຍົກອັນໃດໃຫ້ກໍໄດ້ ຫຼື ຍົກບ່ອນມັນຍຶດໄດ້ໃຫ້ມັນຄອງໄປຊະ. ຕໍ່ລອງກັບຢູເຄຣນ, ແຕ່ຢູເຄຣນບໍ່ເອົາ ເພາະວ່າເຈັບແຄ້ນເຫຼືອເກີນແລ້ວ, ມັນກາຍທີ່ຈະຍອມຮັບແລ້ວ. ນີ້ແຫຼະພີ່ນ້ອງ. ລາມມາເຖິງ 5-6 ເດືອນໄປແລ້ວ, 7 ເດືອນໄປແລ້ວ, 8 ເດືອນໄປແລ້ວ ແລະ 10 ເດືອນໄປແລ້ວ, ເກືອບຊິເຂົ້າປີແລ້ວໄດ໋ບາດນີ້, ເດືອນທີ 11 ແລ້ວບາດນີ້. ຢູເຄຣນເລີ່ມຊະນະ, ເລີ່ມມີບົດບາດ ໃຊ້ອາວຸດຂອງຝ່າຍຕາເວັນຕົກ, ໃຊ້ອາວຸດຈາກອາເມລິກາທີ່ເອົາໃຫ້, ແມ່ນຢຳ ແລະ ສະຫຼາດ, ປັບໄດ້ທ່າທີ, ຈຶ່ງເຮັດໃຫ້ອາເມລິກາ, ຝຣັ່ງເສດ, ເຢຍລະມັນ ແລະ ປະເທດອື່ນໆໃນຢູໂຣບນັ້ນ ເລີ່ມເຊື່ອໃຈຢູເຄຣນ, ເລີ່ມເຫັນທ່າທີວ່າຢູເຄຣນນັ້ນ ຫ້ວຍ ມັນບໍ່ເໝືອນດັ່ງເຮົາຄິດໄດ໋ນີ້. ຄັນຊິໄປຖິ້ມຢູເຄຣນນີ້ ໝາຍຄວາມວ່າມັນຊິລາມເຖິງພວກເຮົາໄດ໋. ປະເທດເຫຼົ່ານັ້ນເຂົາກໍເວົ້າກັນພີ່ນ້ອງ. ໃນທີ່ສຸດ ການຕັດສິນໃຈເທື່ອສຸດທ້າຍທີ່ປະຊຸມກັນ ກ່ຽວກັບເລື່ອງນາໂຕ, ກ່ຽວກັບເລື່ອງຢູໂຣບ ແລະ ອາເມລິກາເຂົ້າປະຊຸມກັນ, ເຂົາຕົກລົງຢູ່ເບື້ອງຫຼັງສະໜັບສະໜູນໃຫ້ຢູເຄຣນນັ້ນສາມາດປ້ອງກັນໂຕເອງໄດ້. ຝຣັ່ງເສດກໍເຫັນດີ ເພາະວ່າເວົ້ານຳບັກປູຕິນ ມັນກະເຕະໄປເຕະມາຄືໝາກບານນີ້ພີ່ນ້ອງ. ປະທານາທິບໍດີຝຣັ່ງເສດ ມັນຮູ້ວ່າມາກຣົງອ່ອນແອ ແລະ ງໍ້ມັນ ຍ້ອນວ່າແກັສກັບນ້ຳມັນ. ຖ້າກູຕັດ ມຶງຕາຍ. ສະບາຍດີແພນເນາະ ນະຄອນພະນົມເຮົາເນາະ. ແລ້ວຖ້າກູບໍ່ສົ່ງນ້ຳມັນ ມຶງກໍຫາຍໃຈບໍ່ໄດ້, ບໍ່ມີແກັສ ມຶງກໍບໍ່ມີອັນຫຸງເຂົ້າ. ໂຊວຽດ ຣັດເຊຍມັນວ່າ. ຝຣັ່ງເສດກໍມີສ່ວນໜຶ່ງພວກຂວາຈັດ ຄືອີນາຍມາຣີເລີເປນບໍ, ພວກຊ້າຍຈັດບໍ, ກໍແມ່ນອຽງຣັດເຊຍ ທີ່ບໍ່ໄດ້ໄຊຊະນະ. ພວກທີ່ບໍ່ອຽງນັ້ນສຽງຫຼາຍກວ່າ ຄືສຽງມາກຣົງນີ້ໄດ້ຄະແນນ ເຫັນບໍ່? ເລີຍໄດ້ເປັນປະທານາທິບໍດີ, ແຕ່ປະທານາທິບໍດີບໍ່ແຮງປານໃດ, ສຽງລື່ນເລັກນ້ອຍເທົ່ານັ້ນ. ຈຶ່ງເກີດບັນຫາຄອນແຄນຢູ່ພໍແລ້ວໃນຝຣັ່ງເສດ, ບັນຫາມັນ. ແຕ່ກໍບໍ່ເປັນຫຍັງ, ປະທານາທິບໍດີຝຣັ່ງເສດໄດ້ໂອ້ລົມກັບໄບເດັນ, ໄດ້ໂອ້ລົມກັບໂອລາຟ ຊອນ ບໍ ຄົນເຢຍລະມັນ ແລະ ປະເທດອື່ນໆ ອີຕາລີບໍ ປະເທດນີ້ ເຂົາກໍຕົກລົງກັນວ່າ ຖ້າເຮົາເສຍສົງຄາມໃຫ້ຣັດເຊຍຄັ້ງນີ້ ໝາຍຄວາມວ່າຝ່າຍຕາເວັນຕົກນີ້ບໍ່ມີຄວາມໝາຍ no value ບໍ່ມີຄວາມໝາຍ ບໍ່ມີຄ່າ ຈຶ່ງຕັດສິນໃຈໃຫ້ການຊ່ວຍເຫຼືອຢູເຄຣນຕ້ານກັບຣັດເຊຍ ແລະ ໃຫ້ອາວຸດທີ່ທັນສະໄໝຂຶ້ນເລື້ອຍໆ. ອາເມລິກາເລີ່ມຈາກບໍ່ໃຫ້ອາວຸດ, ບໍ່ໃຫ້ລົດຖັງ, ເລີ່ມໃຫ້ໄຮມາມາກ່ອນ, ທຳອິດໃຫ້ຕັ້ງແຕ່ຮາວິດເຊີ ປືນເອັກຄາລິເບີນັ້ນ, ເຫັນບໍ່? ລູກປືນທີ່ຍິງແມ່ນຢຳນັ້ນ. ຕໍ່ມາກໍມາເລີ່ມໃຫ້ປືນໄຮມາ ເຈເວລິນ ແຕ່ເລີ່ມຕົ້ນ ພີ່ນ້ອງ. ອາວຸດເຫຼົ່ານີ້ມີຄວາມໝາຍໃຫ້ຢູເຄຣນທີ່ສຸດ ແລະ ເປັນກຳລັງໃຈໃຫ້ຄົນຢູເຄຣນທີ່ສຸດ ເພາະວ່າຕົວຢ່າງເຈເວລິນນີ້ ຊິເວົ້າໄປແຕ່ລະອາວຸດແຕ່ລະຊະນິດ. ເຈເວລິນນີ້ໝາຍຄວາມວ່າ ທະຫານໃນແນວໜ້ານະ ມີອາວຸດເຈເວລິນ ປືນຕ້ານລົດຖັງປະຈຳກາຍ, ມີກຸສຕາວຂອງເຢຍລະມັນ ທີ່ການາດາກໍໃຊ້, ຫຼາຍປະເທດກໍໃຊ້, ເອົາລູກຍັດໃສ່ແລ້ວກໍຍິງ ແລ້ວກໍເອົາລູກໃໝ່ປ່ຽນໄດ້, ຍິງເໜືອກວ່າ B40. B40 ນັ້ນຍັງບໍ່ແມ່ນຢຳ, ແຕ່ກຸສຕາວນັ້ນເຂົ້າເປົ້າແມ່ນຢຳ. B40 ນີ້ຖ້າໃກ້ກໍຖືກ, ຖ້າໄກກໍບໍ່ຖືກ, ເຫັນບໍ່? ແຕ່ວ່າກຸສຕາວນີ້ 2 ກິໂລແມັດຖືກ, 1 ກິໂລແມັດຖືກ, ເຫັນບໍ່? ເຈເວລິນນີ້ 3 ກິໂລແມັດຍັງຖືກ, ຍັງເຂົ້າເປົ້າ. ດັ່ງນັ້ນ ຜົນແຕກຕ່າງກັນໃນການລົບ ພີ່ນ້ອງ. ແອນລໍຄືກັນ ເຂົ້າເປົ້າທີ່ຢູເຄຣນສະຜະລິດ, ແຕ່ຜະລິດບໍ່ທັນ. ຄົນຢູເຄຣນເຂົາກໍຜະລິດອາວຸດຕໍ່ຕ້ານລົດຖັງເປັນຄືກັນ. ແອນລໍ ມີຄ້າຍໆກັບແອນລໍນີ້ ຂອງປະເທດຟິນແລນໃຫ້ ກະໄດ້ເລື່ອງ. ແຕ່ວ່າຄັກທີ່ສຸດແມ່ນເຈເວລິນຫັ້ນແຫຼະ. ສັກໃສ່ຄັນໃດນີ້ແປວ່າຝາກະໂປງເປີດປິງທຸລຸງໄປເລີຍພີ່ນ້ອງ. ຕາຍທັງຄົນ ໝຸ່ນທັງປືນ, ຄົນກໍຟົ້ງອອກ. ຂ້າພະເຈົ້າເບິ່ງໃນວິດີໂອນະ, ຄົນຟົ້ງອອກໄປຄືກັນກັບເສດຊາກ ຫຼືວ່າຕຸກກະຕາຕົກອອກຈາກລົດ. ເຫັນບໍ່ ຄວາມແຕກຕ່າງ? ມັນຈຶ່ງເຮັດໃຫ້ຄົນຢູເຄຣນນັ້ນມີກຳລັງໃຈ, ມີພະລັງຕໍ່ສູ້. ຄົນນ້ອຍກໍຈິງ, ຄົນຢູ່ແນວໜ້ານັ້ນມີ 300-400 ຄົນ, ແຕ່ສາມາດທຳລາຍໄດ້ເປັນກອງພັນ ພີ່ນ້ອງ. ໃນເມື່ອເຈົ້າຢຸດລົດຖັງເຂົາໄດ້, ຢຸດລົດຂະບວນເຂົາໄດ້, ທຳລາຍສາງອາວຸດເຂົາໄດ້, ພວກປືນໃຫຍ່ ຮາວິດເຊີ ໃສ່ລູກເອັກຄາລິເບີນີ້ ຍິງໄປນີ້ຫ່າງຈາກຈຸດນັ້ນ 5 ແມັດ 4 ແມັດ ແລ້ວກໍຫຍັບໄປຫຍັບມາກໍຖືກ ພີ່ນ້ອງ. ດັ່ງນັ້ນ ຢູເຄຣນຈຶ່ງໄດ້ປຽບ. ອັນນອກຈາກນັ້ນແລ້ວ ເຈເວລິນອີກ, ລົດຖັງນີ້ມາເປັນຂະບວນ ຫຼືມາເປັນຄັນກໍຕາມ, ຖືກດັບສູນທັນທີ. ຄັນໃດມາກໍຖືກດັບສູນ ຖ້າເຂົ້າມາໃກ້ ຫຼືຖືກດັກສະກັດ. ມັນຈຶ່ງເຫັນແຕ່ຊາກເຫຼັກ ຊາກລົດຂອງຣັດເຊຍຕາຍເກືອນກັນຢູ່ໃນທົ່ງນາຂອງຢູເຄຣນ ທຸກແຫ່ງທຸກຫົນ ຕາມຖະໜົນຫົນທາງ. ອັນນີ້ຄືສະແດງໃຫ້ເຫັນວ່າ ຝ່າຍຕາເວັນຕົກນີ້ເໜືອກວ່າໃນການສ້າງອາວຸດ. ເຖິງແມ່ນວ່າຣັດເຊຍຈະສະແດງວ່າອາ ອາວຸດ long range ບໍ ຈະລວດຍິງໄກບໍ ໄລ່ຂີດຈຳກັດບໍ ແຮງທີ່ສຸດບໍ ກໍບໍ່ມີຜົນກ່ຽວກັບເລື່ອງສົງຄາມຄັ້ງນີ້ພີ່ນ້ອງ. ຈະມາໂຊ ຈະມາອ້າງຫຍັງກໍຕາມ ບໍ່ມີໃຜຫວັ່ນໄຫວ ເພາະວ່າອາເມລິກາໝັ້ນໃຈແລ້ວວ່າເຂົາສາມາດຕໍ່ຕ້ານໄດ້ ເຂົາສາມາດສູ້ໄດ້. ເຈົ້າຊິອ້າງນິວເຄລຍ ເຈົ້າຊິອ້າງຫຍັງກໍຕາມ ອາເມລິກາບໍ່ຢ້ານແລ້ວ ຜ່າທຸກຢ່າງ ຕັດສິນໃຈສົ່ງຈະລວດໃຫ້ມາ ສົ່ງປາຕຣິອອດໄປໃຫ້ ສົ່ງເງິນສົ່ງຄຳໄປໃຫ້ ແລະ ລູກປືນລູກຈະລວດເພີ່ມເຂົ້າໄປ ແລະ ຈະສົ່ງລົດຖັງຂະໜາດເບົາ ລົດຫຸ້ມເກາະຂະໜາດເບົາແມ່ນລົດຖັງ ບຣາດລີເຂົ້າໄປອີກ. ຝຣັ່ງເສດກໍສົ່ງລົດອັນໜຶ່ງ ມີສັງຊື່ອີສັງເນາະ ກະຄຸນນະພາບກໍຄ້າຍໆກັບບຣາດລີນັ້ນແຫຼະ ແປວ່າເປັນລົດຖັງຫຸ້ມເກາະຂະໜາດເບົາ ເຄື່ອນທີ່ເລັວພີ່ນ້ອງ ສາມາດປະຈັນບານໃນແນວໜ້າໄດ້ສະບາຍ ເພາະມັນມີປືນກົນໜັກ ແລະ ມີປືນໃຫຍ່ 105 ມມ ຢູ່ໃນນັ້ນ. ເຫັນບໍ່ພີ່ນ້ອງ? ຍິງເຂົ້າເປົ້າຖະຫຼົ່ມໄປໂລດ. ແລະ ເຈົ້າຊິຍິງປືນເລັກປືນນ້ອຍມາໃສ່ນີ້ ມັນບໍ່ຫວັ່ນໄຫວ ມັນບໍ່ຢ້ານ. ແລະ ໃນນັ້ນກໍມີປືນດູເຊັດປະຈຳ. ຄັນໄດ້ຕຣຸດອອກໄປນະ ແປວ່າມັນຄາຍອອກໄປນະ ຖືວ່າຕົ້ນໄມ້ ຫຼືວ່າແມ່ນຫຍັງຫັກເປັນປຸ້ຍໄປເລີຍພີ່ນ້ອງ. ປືນຄືປືນຍິງຍົນນັ້ນ ໃນລົດຫັ້ນນະ ປຶບປຶມ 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 ປຶບປຶມໄປ ແລ້ວມັນໄດ້ຜົນພີ່ນ້ອງ. ມັນທຳລາຍຂວັນກຳລັງໃຈຂອງທະຫານຣັດເຊຍຢ່າງມະຫາສານ. ອັນນີ້ຄືອາວຸດຝ່າຍຕາເວັນຕົກ. ນອກຈາກນັ້ນແລ້ວ ອັນທີ່ເຮົາຄິດບໍ່ເຖິງ ອັນແມງອີ່ສັງ ແມງນ້ຳມວກບໍ ເຂົາຮ້ອງໂດຣນນີ້ນະ ເຜິ້ງນະ ບິນປື້ໆ ຕົວນ້ອຍໆ ຂຶ້ນໄປແນມ ເຫັນໝົດ ເຈົ້າຂົນທະຫານມາຈັກຄົນ ລົງຮູໃດ ລີ້ຢູ່ພຸມໄມ້ໃດ ເຂົາເຫັນໝົດ. ແລະ ໃນນັ້ນມັນລາຍງານວ່າຈຸດໃດ ລິມາຊາຍທີເທົ່າໃດ ຈັກມິນລີແມັດຈາກຫັ້ນ ມັນລາຍງານລະອຽດ ໂດຣນອັນນັ້ນນະ ມັນລາຍງານມາ. ພວກຍິງປືນໃຫຍ່ນີ້ ມັນບໍ່ໄດ້ຄິດໄລ່ຫຍັງ ມັນເບິ່ງຕາມຈຸດນັ້ນ ຖະຫຼົ່ມໄປນີ້ເຂົ້າເປົ້າເປະ. ຄັນບໍ່ຖືກ ມັນກໍເບິ່ງໃນຈໍວ່າມັນບໍ່ຖືກ ມັນເຫັນ ມັນກໍຍ້າຍ ມັນຢຸດ ຫຼຸດໜ້າຫຼຸດຫຼັງໄປ ຕົກປຸ້ມໃສ່. ນອກຈາກນັ້ນອີກ ພີ່ນ້ອງ ຍັງມີໂດຣນທີ່ຖືລູກ ຄ 60 ແຂວນໂຕເລນໂຕເລນຢ່ອນລົງໃສ່ນະ ຄ 60 ບາງລຳຖືໄດ້ 10 ລູກ ພີ່ນ້ອງ ຢ່ອນລົງໄປໃສ່. ຄ້າຍເຈົ້າຊິລີ້ຢູ່ໃສ ຂຸດຫຼຸມຢູ່ໃສ ຮູຢູ່ໃສ ກໍຢູ່ບໍ່ໄດ້ ພີ່ນ້ອງ ມັນຢ່ອນໃສ່. ທະຫານຣັດເຊຍໄດ້ແຕ່ປົບແຕ່ແລ່ນ ເຫັນອັນນັ້ນມາແລ້ວ ເຫັນແມງເຜິ້ງບິນມາແລ້ວ ປື້ໆຢູ່ເທິງພຸ້ນ ຊິຍິງມັນກໍຍິງບໍ່ໄດ້ ມັນຢູ່ສູງ ຍິງບໍ່ຖືກ. ນີ້ແຫຼະພີ່ນ້ອງ ຄວາມຈິງມັນເປັນແບບນີ້. ທະຫານຣັດເຊຍເສຍປຽບ ບໍ່ມີແນວນັ້ນ ເພາະວ່າ ພີ່ນ້ອງ ບໍລິສັດເອກະຊົນຂອງອາເມລິກາ ຂອງຝຣັ່ງເສດ ຂອງການາດາ ເຂົາເກັບເງິນທຸ່ມທີ່ໃຫ້ຟຣີ ຊື້ໂດຣນໃຫ້ຟຣີ. ໄຕ້ຫວັນ, ເກົາຫຼີໃຕ້, ຍີ່ປຸ່ນ ຊື້ໂດຣນໃຫ້ຟຣີ, ຜະລິດໃຫ້ຟຣີ. ຄົນຢູເຄຣນໄດ້ໂດຣນນັ້ນໄປແລ້ວກໍປັບໃຊ້ ແລະ ຍັງມີອີກບໍລິສັດເອກະຊົນຫຼາຍບໍລິສັດຂອງອາເມລິກາ ທີ່ເຮັດໂດຣນສາມາດຄີບລະເບີດ ແລະ ປ້ອນລົງໄດ້. ອາເມລິກາເຂົາຜະລິດແລ້ວ, ການາດາເຂົາຜະລິດແລ້ວ, ເຂົາສົ່ງໃຫ້ຢູເຄຣນ. ພີ່ນ້ອງ, ບໍລິສັດໂດຣນນັ້ນກໍຜະລິດໃໝ່, ໂດຣນສາມາດຄາບອັນໃດຂຶ້ນໄປປ່ອຍລົງໄດ້. ເຫັນບໍ່? ພວກບໍລິສັດໂດຣນເລີ່ມແຜ່ຂະຫຍາຍອອກ, ຈຶ່ງເຮັດໃຫ້ການສະໜັບສະໜູນການຕໍ່ຕ້ານຂອງຢູເຄຣນກັບຣັດເຊຍນັ້ນເຂັ້ມແຂງຂຶ້ນນັບມື້, ນັບມື້ນັບເຂັ້ມແຂງ. ສ່ວນທະຫານ ພີ່ນ້ອງ, ທະຫານທີ່ເກັບເກນແຕ່ເລີ່ມຕົ້ນ ອາຍຸຕັ້ງແຕ່ 60 ປີລົງມາຫາ 18 ເກັບກັນມາໄດ້ຫຼາຍລ້ານຄົນເດ້ພີ່ນ້ອງ, ສະໝັກກັນໄດ້ຫຼາຍລ້ານຄົນ. ສົ່ງໄປໃສ? ສົ່ງໄປປະເທດອັງກິດເດືອນລະ 20,000 ຄົນ ໄປຝຶກ ຫຼື ໄປຝຶກຢູ່ໃນເຂດຂອງອັງກິດບ່ອນໃດບ່ອນໜຶ່ງ, ໃນເກາະໃດເກາະໜຶ່ງ. ທຸກເດືອນຕ້ອງສົ່ງກັບຄືນມາຢູ